ອັບເດດວັນທີ 25 ເນາະ 25 ພຶດສະພາ ປີ 2025 ນີ້ ການຂຸດຄົ້ນພະພຸດທະຮູບຢູ່ດອນເຜິ້ງຄຳເນາະ ຫຼືວ່າຊັບສົມບັດຂອງຊາດລາວ. ມື້ນີ້ໄດ້ຄົ້ນພົບໄດ້ພະເຈົ້າເນາະ ອົງໜຶ່ງເນາະ ພະເຈົ້າພຸດທະຮູບ. ບັນຍາກາດມື້ນີ້ຝົນຕົກ ມື້ອື່ນສືບຕໍ່ເນາະ ຕິດຕາມນຳກັນເດີ. ມື້ນີ້ວ່າໄດ້ພະພຸດທະຮູບອົງໜຶ່ງ ແຕ່ວ່າເປັນອົງນ້ອຍເນາະ ຕິດຕາມນຳກັນເບິ່ງທ່ານຜູ້ຊົມ ອົງໃດເດ້ເນາະ. ຄົນກຳລັງເຂົ້າມາເບິ່ງຫຼາຍຢູ່ ໄດ້ອົງນ້ອຍ ສາທຸເດີ ໄດ້ເຂົ້າມາເບິ່ງ ກ່າວສາທຸເດີ. ສາທຸ ເປີດໂອກາດໃຫ້ເຂົາຄວັດ ແລ້ວກໍຈະຄ່ອຍໄປຈົກເອົານີ້ນະ. ບໍ່ ນີ້ບໍ່ໄດ້ ໂອ້ ເພິ່ນໄດ້ໃສ່ລະອົງ ເມື່ອນັ້ນເນາະ ອົງນີ້ກໍບໍ່ໄດ້ໃສ່ເຄື່ອງກວດເດ້ ອົງນີ້ໄດ້ ເພິ່ນໄດ້ອັນໃດ ອົງນີ້ຄືກັນເດ້ ອົງໃໝ່ ອົງນີ້ ອົງໃໝ່ ໂຕນີ້ອົງໃໝ່ເນາະ ເດີມື້ນີ້ ເຄື່ອງກວດໄປບໍ່ທັນຮອດ ມັນເຫັນກ່ອນ. ເອີ ມັນວ່າມັນຝັນຈະໄດ້ພະສອງອົງ ເຮົາວ່າຊິໄດ້ສອງ ດຽວໆ ມືໄປປານມາ ໄດ້ອົງໜຶ່ງ 22 ເປັນວັດຖຸບູຮານເນາະ. ທຳຝຸ່ນທັງຫຍັງເດ້ ສາທຸ ສາທຸ ໄດ້ເຂົ້າມາເບິ່ງ ກ່າວສາທຸ ສາທຸເນາະ ສາທຸ ເພື່ອທ່ານ ຂໍໃຫ້ມີໂຊກມີລາບເດີ ລ່ຳລວຍ. ອົງນີ້ເນາະ ໄດ້ໃໝ່ ວັນທີ 25 ສາທຸ ສາທຸເດີ. ອັນນີ້ທີມງານການຂຸດຄົ້ນວັນທີ 25 ເນາະ ທີມງານ ອັນນີ້ທີມງານການຂຸດຄົ້ນຊົມເຊີຍເນາະ ທີມງານຊົມເຊີຍທີມງານເດີ ໃນການຂຸດຄົ້ນພະພຸດທະຮູບຢູ່ດອນເຜິ້ງຄຳ ເມືອງຕົ້ນເຜິ້ງ ແຂວງບໍ່ແກ້ວເນາະ ສປປ ລາວ. ຊົມເຊີຍທີມງານ ໜ້າຈະເປັນທີມງານຢູ່ຕົ້ນເຜິ້ງເນາະ ຢູ່ບ້ານດຽວກັນເນາະ ເປັນທີມງານຕາກ້ອງ ມີມືກ້ອງ. ບັນຍາກາດລາແລງ ຕອນແລງເນາະ ຂອງວັນທີ 25 ນີ້. ສາທຸ ສາທຸເດີ. ຄັກແລ້ວ ມັນຄັກແລ້ວ. ເອົາ ເຈັດເດ້ ເຈັດເດ້ ເຈັດຫາບໍ່ມີແຫຼະ. ອົງນີ້ເນາະ ໄດ້ມື້ນີ້ ອົງໃໝ່ໆນີ້ ວັນທີ 25 ອົງທີສອງນີ້ງາມ ນີ້ກໍອົງໃຫຍ່ເນາະ ງາມເນາະ ອົງນີ້. ໂອເຄ ແລ້ວ ອົງນີ້ ຮະ ໄປແກ້ວມັນໃກ້ໆ ພີ້ກະ. ສາທຸ ສາທຸ ຊົມເຊີຍເດີ. ນັບເດີ ນັບເດີ ນັບເດີ. ຊົມເຊີຍທີມງານ ຂຸດຄົ້ນຢູ່ດອນເຜິ້ງຄຳເນາະ. ສາທຸ ສາທຸ ໄດ້ເຂົ້າມາເບິ່ງກໍທັກທາຍສະບາຍດີເດີ. ຝາກກົດໄລກົດແຊ ຕິດຕາມນຳກັນ. ໂດຣນກຳລັງບິນຢູ່ ແອແອເນາະ ໃສ່ໂດຣນບິນ. ທັກທາຍສະບາຍດີ ສາທຸ ຜູ້ໃດເຂົ້າມາເບິ່ງ. ບັນຍາກາດຍາມແລງ ທີ່ດອນເຜິ້ງຄຳ ເມືອງຕົ້ນເຜິ້ງ ແຂວງບໍ່ແກ້ວ.